ຢູ່ກາງປ່າ ທາງເຂົ້າໝູ່ບ້ານແຫ່ງໜຶ່ງ ພີ່ນ້ອງເອີຍເນາະ. ສະບາຍດີລະ ມາແຕ່ໃສ? ມາແຕ່ອັນເຮັດວຽກ ແຕ່ໄປຫາງານເຮັດວຽກ ແຕ່ບໍ່ມີວຽກເຮັດ. ບໍ່ມີງານ? ໂດຍ. ມາແຕ່ຫາງານຢູ່ໃສ? ຢູ່ສະຫວັນ. ຢູ່ສະຫວັນ? ໂດຍ. ຍ່າງຕາກແດດມານີ້? ໂດຍ ຍ່າງມາແຕ່ທາງດຳ ເພາະວ່າລົດເພິ່ນເຂົ້າມາບໍ່ໄດ້ ມັນທາງຍາກ. ເອົາເລີຍ ບ້ານເຈົ້າຢູ່ໃສ? ບ້ານຢູ່ໃສ? ຍັງອີກໄກບໍ່ນີ້ ບ້ານເຈົ້ານີ້? ສະບາຍດີ. ໂດຍ ສະບາຍດີ. ມີແຕ່ລົດໄຖກັບລົດຈັກໄປທາງນີ້. ບໍ່? ໂດຍ. ພໍ່ແມ່ເຈົ້າຢູ່ໃສ? ພໍ່ແມ່ຂອງນ້ອງຢູ່ໄທ ເພິ່ນເອົານ້ອງມາປະຕັ້ງແຕ່ນ້ອງໄດ້ 6 ເດືອນ ມາປະນຳແມ່ເຖົ້ານ້ອງ ແລ້ວກະເພິ່ນກະໄປຫາເຮັດງານຢູ່ໄທ ຕັ້ງແຕ່ເພິ່ນໄປຕັ້ງແຕ່ໄປໄທຕັ້ງແຕ່ບໍ່ໄດ້ເຮັດບັດ ບໍ່ໄດ້ມີບັດໄປໄທ ເພິ່ນໄປຕັ້ງແຕ່ພຸ້ນ. ຊ່ວງ ເວົ້າງ່າຍໆກະ ໂອເຄ ໂອເຄ ບໍ່ໄດ້ມາເລີຍພໍ່ແມ່ເຈົ້າ. ພໍ່ແມ່ກໍຮອດບໍ່ໄດ້ຢູ່ນຳກັນນີ້ນະ ເປັນ 10 ປາຍປີແລ້ວ. ໂດຍ. ຕັ້ງແຕ່ເກີດມາຍັງບໍ່ທັນໄດ້ກອດເພິ່ນຊ້ຳ. ເອົ້າ ບໍ່ໄດ້ກອດຮອດພໍ່ຮອດແມ່ຊ້ຳ. ໂດຍ. ອັນນີ້ຄວາມຈິງ ແມ່ນຢູ່ວ່າຕອນຍັງນ້ອຍເພິ່ນ ພໍດີເຮົາຂັບລົດມາແຫຼະ ມາເຫັນນ້ອງຄົນໜຶ່ງ ພີ່ນ້ອງເອີຍ ເພິ່ນສະພາຍກະເປົາຄາດຫຼັງ ແລ້ວກະຍ່າງເນາະ ຢູ່ກາງປ່າ ທາງເຂົ້າໝູ່ບ້ານແຫ່ງໜຶ່ງ ພີ່ນ້ອງເອີຍເນາະ. ເພິ່ນມາແຕ່ໃສ? ເປັນຜູ້ສາວບໍ່ ຫຼືປະມານໃດ ແບບໃດ? ຄືບໍ່ຂີ່ລົດເນາະ. ຄົນແບບນີ້ນີ້ ເຮົານຶກພາບເຫັນແບບເຮົາຕົກການຕົກງານບໍ່ ຫຼືວ່າເຮົາມາແຕ່ໄທເນາະ ແມ່ນບໍ່ ວ່າຫຍັງ? ໂດຍ ຄືວ່າມາແຕ່ຕະຫຼາດບໍ່? ການຍ່າງນີ້ມັນບໍ່ ຈັກຊິວ່າແນວໃດ. ດຽວເບິ່ງ ໄປເບິ່ງກ່ອນ ກ້າເວົ້ານຳຢູ່ບໍ່ເນາະ? ເປີດເບິ່ງດູເຮີ້ຍ. ສະບາຍດີລະ ມາແຕ່ໃສ? ມາແຕ່ອັນເຮັດວຽກ ແຕ່ໄປຫາງານເຮັດວຽກ ແຕ່ບໍ່ມີວຽກເຮັດ. ບໍ່ມີງານ? ໂດຍ. ມາແຕ່ຫາງານຢູ່ໃສ? ຢູ່ສະຫວັນ. ຢູ່ສະຫວັນ? ໂດຍ. ເອົາລະ ເອົາ ຄືໜ້າຄຸ້ນໆ. ເຈົ້າຍ່າງມາ ຍ່າງຕາກແດດມານີ້? ໂດຍ ຍ່າງມາແຕ່ທາງດຳ ເພາະວ່າລົດເພິ່ນເຂົ້າມາບໍ່ໄດ້ ມັນທາງຍາກ. ເອົາເລີຍ ບ້ານເຈົ້າຢູ່ໃສ? ບ້ານຢູ່ໃສ? ຢູ່ບ້ານນາໂພ ຢູ່ໃນບ້ານ. ຢູ່ໃນນີ້? ໂດຍ. ເອົາເລີຍ ໄປ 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 ດຽວຈອດໂຮມກ່ອນ ດຽວອ້າຍຄຸຍນຳຈັກໜ່ອຍ. ເອົາເລີຍ. ຕາກະບາບເນາະ ຄືແຕ່ ຜູ້ສາວຊັ້ນນີ້ ເບິ່ງຊົງນີ້ ລອງໃຫ້ກໍໄດ້ບໍ່ ຫຼືໃສ່ໃຫ້? ບໍ່ ບໍ່ ໄປພີ້ບໍ່? ເອົາເປື້ອນບໍ່ຫັ້ນນະ? ມາ ພີ່ນ້ອງເອີຍ ຍັງອີກໄກບໍ່ນີ້ ບ້ານເຈົ້ານີ້? ສະບາຍດີ. ໂດຍ ສະບາຍດີ. ເຮົາເຄີຍເຈີກັນບໍ່? ຢູ່ເຮືອນນ້ອງໝວຍ. ເອົ້າ ແລ້ວນ້ອງຍັງບໍ່ທັນໄດ້ງານບໍ່? ຍັງບໍ່ທັນໄດ້ງານເຮັດບັດນີ້ນະ? ຍັງ ຍັງບໍ່ທັນໄດ້ ຍັງບໍ່ທັນໄດ້. ໂດຍ. ເອົາແລ້ວ ໄປຈັກມື້ແລ້ວ ໄປຫາງານບໍ່ໄດ້ນະ? ສາມມື້. ສາມມື້ແລ້ວ. ໂດຍ ຍັງບໍ່ທັນໄດ້ງານເຮັດຢູ່. ໂດຍ. ແລະກັບມາບ້ານບັດນີ້ຫັ້ນນະ? ໂດຍ. ເອົາລະ ພີ່ນ້ອງເອີຍ ສະພາຍກະເປົາ ຄືຄວາມໝາຍຄືເຮົາຊິມາແຕ່ຊິເຫັນຊ່ວງສົງການ ຫຼືປີໃໝ່. ສະບາຍດີ FC ໄປໃສ ໄປໃສ ໄປໃສ? ເຫັນແຕ່ໃນຄລິບ ເຫັນແຕ່ໃນ ມາແຕ່ຢູ່ກຸງເທບກໍເບິ່ງຢູ່. ຊິເຂົ້າໄປໃນບ້ານ. ໃຫ້ເຂົາຖ່າຍຮູບນຳແດ່ເດີ. ແປັບໜຶ່ງເດີນ້ອງເດີ ແປັບໜຶ່ງເນາະ. ມາ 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 ຖ່າຍຮູບ ຖ່າຍຮູບໃຫ້ລາວ. ຈ້ະ ມາລົມກັບນ້ອງເພິ່ນກ່ອນ ພໍດີເພິ່ນຂໍຖ່າຍຮູບນຳ. ຄົນດັງເນາະເຈົ້າເນາະ. ເອີ ກະທຳມະດາຢູ່. ເຮົາຊິມາລົມກັນ. ອັນນີ້ ນີ້ທາງໄປໃສໂຕນີ້ນ້ອງ ໂຕນີ້? ລັດໄປທາງບ້ານນາເກັ່ງ. ເອີ ທາງລັດໄປພີ້ຕ່າງຫາກອີກນີ້ນະ. ຊິໄດ້ ເອີຍ ກະບາບ ຍັງອີກໄກບໍ່ນີ້ ບ້ານນີ້ນະ? ກະໄກເຕີບ ຄັນຍ່າງກະປະມານ 20 ນາທີ. ປະມານ 20 ນາທີພຸ້ນ. ໂດຍ. ເອົາເລື່ອງຢູ່ເນາະ ພີ່ນ້ອງເອີຍເນາະ. ຄອບຄົວລຳບາກແມ່ນບໍ່? ຄອບຄົວເຈົ້າລຳບາກແຫຼະ ໄປຫາງານເຮັດ. ໂດຍ. ໄປຫາງານເຮັດແລ້ວບໍ່ທັນໄດ້ງານຈ້ອຍ ພີ່ນ້ອງເນາະ. ເອີ ເຮັດຈັ່ງໃດ? ໃຜຢູ່ເຮືອນຕອນນີ້? ມີແມ່ເຖົ້າ ແລ້ວກະພໍ່ເຖົ້າ ກັບນ້ອງ ຢູ່ສາມຄົນຕອນນີ້. ນ້ອງເຈົ້າ. ໂດຍ. ໝາໄປໃສ່ໃສ່ກູຢູ່ ຕັດບົດໜຶ່ງ. ໄອ້ຫວຽດຫາຊື້ໝາ ຫາແລກໝາ. ນ້ອງລາວເສົ້າໆຢູ່. ເຮັດຈັ່ງໃດຊະ? ເອີ ມັນກະຊິປະມານນີ້ແຫຼະ ຢູ່ແປະທາງ ຄັນນີ້ແມ່ນຫຍັງອັນນີ້ລະ? ມານັ່ງຄຸຍກັນຢູ່ຮົ່ມພີ້ກໍໄດ້. ມາ ພ້າວບໍ່? ເຈົ້າພ້າວບໍ່? ບໍ່ ບໍ່ໄດ້ພ້າວ. ເອີ ມາ ມາ ມາຄຸຍກັນຢູ່ຮົ່ມພີ້ກໍໄດ້ ຢູ່ໃນພີ້. ບໍ່ໄດ້ຢ້ານຊຸມອ້າຍຕິ? ບໍ່. ເອີ ໂອເຄ. ເຫັນຕອນແລກກໍຢ້ານຢູ່. ເຫັນຕອນແລກກໍຢ້ານຢູ່. ໂດຍ. ວ່າດອກເຮີ້ຍ. ເອີ ຢ້ານໄຂມັນອ້າຍບໍ່? ເອີ ເອີ ພີ່ນ້ອງເອີຍ ແຕ່ວ່າຮົ່ມນີ້ກໍໄດ້ ດຽວຄຸຍນຳແຫຼະ. ໂອ້ຍ ເປັນແນວໃດຄອບຄົວຄືວ່າດີ້ນລົນພິລຶກພິລືແທ້? ເອີ ມີທາງລັດໄປບໍ່ເນາະ? ໂດຍ. ອາກາດດີຢູ່ນີ້ກໍໄດ້. ບໍ່ຄືໄດ້. ມີແຕ່ລົດໄຖກັບລົດຈັກໄປທາງນີ້. ບໍ່? ໂດຍ. ເອີ ອັນນີ້ປ່າຊ້າບໍ່? ມີຫຍັງເຮີ້ຍນີ້? ບໍ່ ປ່າຊ້າຢູ່ລຸ່ມ ພຸ້ນ ປ່າຊ້າຢູ່ ປ່າຊ້າຢູ່ທາງຜ່ານ ນ້ອງຊິຍ່າງໄປ. ເອີ ເອີ ມານັ່ງນີ້ກ່ອນ ມານັ່ງນີ້ກ່ອນ ດຽວອ້າຍລົມນຳຈັກໜ່ອຍ. ໂອ້ຍ ກະບາບ. ເປັນຜູ້ສາວແລ້ວຫວາ ເຈົ້ານະ ຍັງເປັນສາວຢູ່. ໂດຍ. ນັ່ງລົງກ່ອນ ນັ່ງລົງກ່ອນ ອ້າຍລົມນຳຈັກໜ່ອຍ. ນັ່ງລົງ ນັ່ງລົງ ຕະກູ ຕະກູ. ຈັກກູ ຈັກ ຈັກ ຈັກ. ພໍດີທາງເຮົາກະຍັງ ແຕ່ເກົ່າແຕ່ກີ້ກະມາເລື້ອຍຢູ່ພີ່ນ້ອງເອີຍ. ມື້ນີ້ກະມີໂອກາດໄດ້ຂຶ້ນມາທາງພີ້ ແລ້ວກະມາເຈີນ້ອງຫຼ້າເພິ່ນພີ່ນ້ອງ. ແຕ່ເກົ່າກະມາຢູ່ແຖວບ້ານ ບ້ານຫຍັງເຮົາມາ ບ້ານຊ່າງກົງຊ່າງແກ້ວນີ້. ລືມ. ໂພນສະຫວ່າງບໍ່ ຫຼືອີ່ຫຍັງຈັກຢ່າງ. ບ້ານໂພນສະຫວ່າງ. ໂພນສະຫວ່າງ ໂພນສະຫວ່າງເນາະ. ໂດຍ. ໂພນສະຫວ່າງ. ໂອເຄ ໂອເຄ ພີ່ນ້ອງເອີຍ. ອັນນ່າ ຢູ່ພີ້ມັນບໍ່ມີການມີງານເຮັດບໍ່ຫຼ້າ ຫຼືຈັ່ງໃດ ເປັນຈັ່ງໃດ? ບໍ່ມີ ຄັນມີກະມີຕອນຍາມກ່ຽວເຂົ້າກັບດຳນາ ເພາະວ່າເພິ່ນຊິຈ້າງ ນ້ອງກະໄປ ພໍໄດ້ເງິນ. ພໍໄດ້ເງິນມາຊື້ຢູ່ຊື້ກິນ. ແຕ່ວ່າດຽວນີ້ມັນນາມັນກະດຳແລ້ວແຫຼະເນາະ. ໂດຍ. ແລ້ວຄັນວ່າ ຄັນຊິມີອີກກະແມ່ນຊ່ວງກ່ຽວເຂົ້າບາດນີ້. ໂດຍ. ຊ່ວງກ່ຽວເຂົ້າ ແລ້ວກະເຂົາເຈົ້າຊິຈ້າງກ່ຽວເຂົ້າ ແລ້ວເຮົາກະໄປນະ. ຊ່ວງນີ້ກະພໍດີຊ່ວງດຳນາແລ້ວນະ ພີ່ນ້ອງເອີຍເນາະ. ເຈົ້າມັນຢາກໄດ້ເງິນ ຢາກໄດ້ທອງມາເຮັດຫຍັງ ຈັ່ງດີ້ນລົນໄປຫາການຫາງານ? ຢາກໄດ້ພໍໄດ້ຊື້ເຂົ້າຊື້ນ້ຳໃຫ້ພໍ່ໃຫ້ແມ່ ເພາະວ່ານີ້ກະຊື້ ຕອນນັ້ນກະໄປຮັບຈ້າງເພິ່ນກະໄດ້ເຂົ້າສອບໜຶ່ງ ກະຊີກະຍັງເຫຼືອເຄິ່ງສອບ ຕອນນີ້ເຂົ້າບໍ່ມີກະເລີຍວ່າໄປຫາ. ເຂົ້າກະຊິເບິດແລ້ວຈ້ອຍນີ້ນະ. ໂດຍ. ເອີ ພໍ່ແມ່ເຈົ້າຢູ່ໃສ? ພໍ່ແມ່ຂອງນ້ອງຢູ່ໄທ ເພິ່ນເອົານ້ອງມາປະຕັ້ງແຕ່ນ້ອງໄດ້ 6 ເດືອນ ມາປະນຳແມ່ເຖົ້ານ້ອງ ແລ້ວກະເພິ່ນກະໄປຫາເຮັດງານຢູ່ໄທ ຕັ້ງແຕ່ເພິ່ນໄປໄທຕັ້ງແຕ່ບໍ່ໄດ້ເຮັດບັດ ບໍ່ໄດ້ມີບັດໄປໄທ ເພິ່ນໄປຕັ້ງແຕ່ພຸ້ນ. ຊ່ວງ ວ່າງ່າຍກະ ໂອເຄ ໂອເຄ ບໍ່ໄດ້ມາເລີຍ ພໍ່ແມ່ເຈົ້ານີ້? ມາກະເພິ່ນມາຫຼິ້ນຕັ້ງແຕ່ນ້ອງອາຍຸ 4-5 ປີ ໄດ້ 4-5 ປີ ແລ້ວເພິ່ນກະບໍ່ໄດ້ມາອີກເລີຍ. ບໍ່ໄດ້ມາເລີຍ. ໂດຍ. ຕອນນີ້ເຈົ້າຈັກປີລະ? 17 ປີນີ້. ແລ້ວຕິດຕໍ່ກັນໄດ້ຢູ່ບໍ່ກັບພໍ່ແມ່? ກະຕິດຕໍ່ຢູ່ ແຕ່ເພິ່ນກະບໍ່ໄດ້ຄ່ອຍວ່າງ ເພາະວ່າເພິ່ນເຮັດວຽກເຮັດງານກໍ່ສ້າງ. ປ້າ ແຕ່ມັນໄລ່ລວມໆນີ້ກະ 10 ປາຍປີແລ້ວເດ້ນີ້ ຄັນຊິວ່າກໍໄດ້ເນາະ 10 ກວ່າປີແລ້ວ ພີ່ນ້ອງເອີຍ. ປ້າ ເພິ່ນກໍຢາກມາຢູ່ ແຕ່ບໍ່ມີເງິນ ອີກຢ່າງກະເຮັດງານກະເຈົ້ານາຍໂກງເງິນພ້ອມ ແລ້ວເພິ່ນກະບໍ່ໄດ້ມາ. ພໍ່ແມ່ຄົນລາວນີ້ລະຫວາ ຢູ່ນຳກັນນີ້ລະຫວາ? ໂດຍ. ປ້າ ບໍ່ວ່າເຮີ້ຍ ເປັນ 10 ປາຍປີແລ້ວບໍ່ໄດ້ມາເລີຍນີ້ນະ. ຕັ້ງແຕ່ເພິ່ນຍັງບໍ່ທັນໄດ້ນ້ອງເພິ່ນໄປ. ແລ້ວເພິ່ນພໍແຕ່ໄດ້ນ້ອງມາໄດ້ປະມານ 6 ເດືອນ ແລ້ວເພິ່ນກະມາປະແມ່ເຖົ້ານ້ອງ. ເອົາ ພີ່ນ້ອງເອີຍເນາະ ເຈົ້າເວົ້າງ່າຍໆ ເຈົ້າໃຫຍ່ມານຳພໍ່ເຖົ້າແມ່ເຖົ້າ. ໂດຍ. ໃຫຍ່ມານຳພໍ່ເຖົ້າແມ່ເຖົ້າ. ໂດຍ. ພໍ່ແມ່ກະສ່ວນຫຼາຍໃຊ້ຊີວິດຢູ່ໄທພຸ້ນ. ໂດຍ. ພໍ່ແມ່ກະເປັນຄົນບ້ານນີ້ບໍ່ນ້ອງ ຫຼືຈັ່ງໃດ? ໂດຍ ເປັນຄົນບ້ານນີ້. ແລ້ວເຮືອນຊານຊຸມເຈົ້າເອງບໍ່ທັນມີບໍ່ຕອນນີ້ຫັ້ນ ຫຼືຈັ່ງໃດ? ບໍ່ມີ. ຍັງບໍ່ທັນມີຫຍັງ. ໂດຍ. ຢູ່ເຮືອນນຳພໍ່ເຖົ້າແມ່ເຖົ້າບໍ່ຕອນນີ້ນະ? ໂດຍ. ຢູ່ເຮືອນ ດຽວຈັ່ງເມືອເບິ່ງຊະ ຄັນເວົ້າແນວນັ້ນຊະ ພີ່ນ້ອງ. ໂດຍ. ເວົ້າດຽວຊິບໍ່ເຫັນພາບ. ຝົນຮົ່ວບໍ່? ເອົາ ອ້າຍຖາມໜ້ອຍໜຶ່ງ. ຮົ່ວ. ຮົ່ວ. ໂດຍ. ຝົນຕົກຮົ່ວກໍບໍ່ປານໃດແຫຼະ ເຮືອນ ຄັນວ່າກໍໄດ້. ມີເງິນຕິດໂຕໄປເທົ່າໃດນີ້ ໄປໃນເມືອງນີ້? ມີເງິນອັນ 2-3 ແສນ ແລ້ວກໍມາຈາກວ່າຊິໄປເຮັດວຽກ ວ່າຊິເຮັດວຽກ ກະເພິ່ນວ່າຖ້າໃຫ້ຄົນອອກກ່ອນວ່າ ກະເລີຍມາ. ຍັງບໍ່ທັນໄດ້ງານເທື່ອຢູ່. ໂດຍ. ພີ່ນ້ອງແລະ ອັນນ່າ ມີເງິນຕິດໂຕມາເທົ່າໃດຕອນນີ້? ບໍ່ມີ. ບໍ່ມີເລີຍ. ມີ 10 ພັນ. ມີ 10 ພັນ. ໂດຍ. ຄັນວ່າຊິປຸ້ນກໍບໍ່ເປັນຕາປຸ້ນແຫຼະພີ່ນ້ອງເນາະ ຈັກຊິເອົາແບບໃດ ມີ 10 ພັນກີບ. ດີຍັງມາຮອດບ້ານຢູ່ ຍັງຍ່າງມາຮອດບ້ານຢູ່. ໂດຍ. ພີ່ນ້ອງເອີຍ ມີພີ່ນ້ອງຈັກຄົນເຈົ້າ? ມີພີ່ນ້ອງ ພີ່ນ້ອງເຈົ້າ ພໍ່ດຽວແມ່ດຽວມີຈັກຄົນ? ອັນລວມທັງເບິດນະ? ໂດຍ ໂດຍ. ມີສາມຄົນ. ເຈົ້າເປັນລູກກົກບໍ່? ໂດຍ. ມີເຈົ້າ ແລ້ວກໍມີນ້ອງອີກສອງຄົນ. ໂດຍ. ນ້ອງອີກສອງຄົນຢູ່ໃສຕອນນີ້? ນ້ອງອີກຄົນໜຶ່ງລະແມ່ນຢູ່ບ້ານ ນ້ອງອີກຄົນໜຶ່ງລະຢູ່ນຳເພິ່ນຢູ່ໄທ. ຜູ້ນີ້ຜູ້ຍິງຫຼືຜູ້ຊາຍຢູ່ພີ້? ຜູ້ຍິງເບິດ. ຜູ້ຍິງ ອໍ ຜູ້ຍິງ ເປັນໄດ້ຜູ້ຍິງເບິດເລີຍແມ່ເຈົ້າ? ໂດຍ. ອໍ ຜູ້ໜຶ່ງ ຜູ້ຫຼ້າບໍ່ຢູ່ນຳແມ່? ໂດຍ. ຜູ້ຫຼ້າຢູ່ນຳແມ່ຢູ່ໄທພຸ້ນ? ໂດຍ. ອໍ ເວົ້າງ່າຍໆ ເຈົ້າກໍຊິໄປຫາເງິນມາລ້ຽງພໍ່ເຖົ້າແມ່ເຖົ້າ ມາລ້ຽງນ້ອງແດ່. ໂດຍ. ນ້ອງກໍຍັງບໍ່ໄດ້ໃຫຍ່ຕິ? 12 ປີ. ກະດູແລຕົວເອງໄດ້ແລ້ວຊັ້ນນະ. ແຕ່ເພິ່ນຮຽນແມ່ນບໍ່? ໂດຍ. ເຈົ້າບໍ່ໄດ້ຮຽນ? ບໍ່ໄດ້ຮຽນແລ້ວ ນ້ອງອອກຕັ້ງແຕ່ອັນ ມ.3 ເພາະວ່າອອກມາເຮັດວຽກຊ່ວຍພໍ່ຊ່ວຍແມ່ ແລະອີກຢ່າງກະບໍ່ມີເງິນຮຽນພ້ອມ ແລ້ວກະອີກຢ່າງນ້ອງກະຊິໄດ້ຍ່າງໄປອີກ. ສົມມຸດນ້ອງຈົບຢູ່ ມ.4 ບ້ານໂນນອຸດົມ ນ້ອງກະຊິໄດ້ຍ່າງຂຶ້ນບ້ານໂນນປາໄຫຼ່ອີກ ມັນທາງມັນປ່ຽວ ນ້ອງກະເລີຍຕັດສິນໃຈອອກ ກະມາເຮັດວຽກຊ່ວຍພໍ່ຊ່ວຍແມ່. ຄວາມໝາຍນະ ກໍອອກຍ້ອນຄວາມລຳບາກ ຄືໄທເຮົານີ້ແຫຼະ ຄືໄທເຮົາທີ່ຮູ້ກັນນີ້ແຫຼະ. ໂດຍ. ພີ່ນ້ອງເອີຍ ແຕ່ວ່າຍັງດີໄດ້ມີໂອກາດຮຽນຮອດ ມ.3 ຢູ່. ໂດຍ. ຖ້າວ່າຊິຮຽນຕໍ່ໄປເລື້ອຍໆແຫຼະ ມັນໄກແດ່. ໂດຍ. ເຈົ້າກໍບໍ່ມີປັດໄຈໄປຕໍ່ ແລ້ວກໍຈຳເປັນຕ້ອງໄດ້ອອກມາສູ້ວຽກສູ້ງານເນາະ. ໂດຍ. ແຕ່ວ່າເປັນ ພໍເປັນແດ່ແລ້ວ ພາສາລາວອີ່ຫຍັງກໍໄດ້ ໄດ້ຢູ່ເນາະ. ເປັນ. ເຄີຍໄປເຮັດງານຢູ່ໃສມາແດ່ລະ? ຢູ່ສະຫວັນ ແລ້ວກະຢູ່ວຽງ. ຢູ່ວຽງກໍເຄີຍໄປ? ໂດຍ. ຢູ່ດົນປານໃດຢູ່ວຽງພຸ້ນ? ປະມານ 3-4 ເດືອນ ແລ້ວກະມາເຮັດຢູ່ສະຫວັນນີ້ ກະເຮັດໂຮງງານຕັດຫຍິບ ແລ້ວກະພໍດີເຮັດໄດ້ 2 ເດືອນ ກໍພໍດີມາດຳນາຊ່ອຍນ້າບ່າວ ເພາະວ່າເວລາຍາມກ່ຽວເຂົ້າແລ້ວເພິ່ນກະຊິປັນເຂົ້າໃຫ້ກິນ ກໍເລີຍມາເຮັດຊ່ອຍເພິ່ນ. ນາທີ່ເຈົ້າເອງນະບໍ່ໄດ້ມີ? ໂດຍ ບໍ່ມີ. ກໍເລີຍຕ້ອງໄດ້ມາເຮັດຊ່ອຍລາວບ່າວ. ພີ່ນ້ອງເອີຍ ເຮືອນກໍພໍມີຢູ່ຢູ່ ແຕ່ມັນບໍ່ໄຫວແລ້ວ. ໂດຍ. ແລ້ວກໍດິນກໍພໍມີຢູ່ບໍ່? ດິນຢູ່ກໍໄດ້. ບໍ່ ແບບຄັນວ່າດິນພວກນ້ອງກໍບໍ່ແມ່ນ ເພາະວ່າມັນເປັນດິນຂອງອັນພໍ່ເຖົ້າແມ່ເຖົ້າທວດ ແບບເພິ່ນເສຍໄປແລ້ວຫັ້ນນະ ແລ້ວເພິ່ນໃຫ້ຢູ່ດິນຫັ້ນນະ. ແລ້ວກໍບໍ່ຮູ້ວ່າລາວບ່າວຊິໃຫ້ຫຼືບໍ່ດິນໃນຫັ້ນນະ. ນ້ອງສາຍຢ້ານເພິ່ນບໍ່ໃຫ້ ແບບສົມມຸດວ່າເພິ່ນໄດ້ລູກໄດ້ເຕົ້າຂຶ້ນມາ ແບບຢ້ານເພິ່ນໃຫ້ລູກໃຫ້ເຕົ້າເພິ່ນ ພວກນ້ອງກໍຊິບໍ່ມີບ່ອນຢູ່. ດຽວຈັ່ງເມືອເບິ່ງລາຍລະອຽດເຮືອນນ້ອງເພິ່ນອີກເທື່ອໜຶ່ງພີ່ນ້ອງ ແຕ່ວ່າຖາມຄ່າວໆກ່ອນ ມານັ່ງພັກຢູ່ຮົ່ມນີ້ກ່ອນເນາະ. ຫຼັກໆທີ່ຢາກໄດ້ ອັນ ຢາກໄດ້ແຮງອີ່ຫຼີນະ ຕອນນີ້ຢາກໄດ້ເຂົ້າ ຢາກໄດ້ນ້ຳມາຈຸນເຈືອ ມາລ້ຽງຄອບຄົວກ່ອນ. ໂດຍ. ເນາະ ມັນກະລຳບາກຫັ້ນນະ ຟັງນ້ອງເພິ່ນເວົ້ານີ້ກໍໄດ້ ພີ່ນ້ອງ ຄືເຄສທີ່ເຮົາຊ່ອຍທົ່ວໆໄປຫັ້ນແຫຼະ ຄັນຊິວ່າກະ ງານຫຍັງທີ່ເຈົ້າເຮັດໄດ້ ທີ່ຖະໜັດ ທີ່ຢາກເຮັດອີ່ຫຼີ? ງານແບບພວກອັນຮ້ານອາຫານກໍໄດ້ ແບບພວກໂຮງງານກໍໄດ້. ຂໍແຄ່ມັນໄດ້ເງິນນະ. ໂດຍ. ໄດ້ເງິນໄດ້ເຮັດ. ໂດຍ. ຈັກປີແລ້ວປີນີ້? 17. 17 ປີ. ເດືອນ 9 ນີ້ກໍ 17 ເຕັມ. ອໍ ຍັງ 16 ຢູ່. ໂດຍ. ກຳລັງຊິຮອດ 19 ເອີຍ ກຳລັງຊິຮອດ 17. ອັນນ່າ ຊື່ຈັ່ງໃດເກາະ? ຊື່ກິບ. ຊື່ນ້ອງກິບ. ໂດຍ. ເນາະ ແຕ່ວ່າຍັງດີ ເທົ່າວ່າມີການສຶກສານະ ຍັງເປັນສາວຢູ່ ເປັນສາວຢູ່ ຍັງກຳລັງຊິສ້າງເນື້ອສ້າງໂຕນະ ພີ່ນ້ອງເອີຍ ກຳລັງ ຄັນຊິວ່າກະ ຄັນຄົນໃນບາງພື້ນທີ່ນີ້ຍັງເປັນເດັກນ້ອຍຢູ່ເດ້ ຍັງຂໍເງິນພໍ່ເງິນແມ່ໃຊ້ຢູ່ ແຕ່ວ່ານີ້ນ້ອງເພິ່ນນີ້ບໍ່ຢູ່ແລ້ວ ບໍ່ຢູ່ຊື່ໆແລ້ວ ສູ້ຊີວິດ ນ້ອງ ຄືຊິແຕ່ຍັງນ້ອຍພຸ້ນແຫຼະ ອ້າຍເບິ່ງນີ້ແມ່ນບໍ່? ໂດຍ ນ້ອງເຮັດວຽກຕັ້ງແຕ່ອາຍຸ 11 ປີ. ດຳນາຊ່ວຍພໍ່ຊ່ວຍແມ່ຕອນແບບໄປຮັບຈ້າງແບບນີ້ ກໍໄປຫາດຳ ເພິ່ນຈ້າງວັນລະ 50 ເພາະວ່າຍັງເປັນເດັກນ້ອຍຢູ່ ເພິ່ນລະຈ້າງວ່າ 50 60 ປະມານນີ້. ກໍຊິສ່ຳກັນແຫຼະ ຊ່ວງອ້າຍດຳຊ່ວງນັ້ນກໍ 50 ພັນ 50 ພັນ ມັນກໍ ຫ້ວຍ ມັນບໍ່ແມ່ນ 100 200 ບາດພຸ້ນບໍ່ ແຕ່ກີ້ມັນເງິນມັນນັ້ນຢູ່ພີ່ນ້ອງ ເງິນມັນຍັງບໍ່ທັນເຟີ້ເດ້. ແຕ່ວ່າມັນກໍ ມັນບໍ່ພໍຊິໄດ້ເກັບໄດ້ກຳແມ່ນບໍ່ລະ? ໂດຍ ພໍຊິໄດ້ໃຊ້ໄປວັນໆນີ້ກໍຍັງບໍ່ກຸ້ມແລ້ວແມ່ນບໍ່? ໂດຍ ມັນ ບໍ່ຮອດບໍ່ໄດ້ເກັບສ່ຳນັ້ນເນາະ. ພໍ່ແມ່ກໍຮອດບໍ່ໄດ້ຢູ່ນຳກັນນີ້ນະ ເປັນ 10 ປາຍປີແລ້ວ. ໂດຍ. ຕັ້ງແຕ່ເກີດມາຍັງບໍ່ທັນໄດ້ກອດເພິ່ນຊ້ຳ. ເອົ້າ ບໍ່ໄດ້ກອດຮອດພໍ່ຮອດແມ່ຊ້ຳ. ໂດຍ. ອັນນີ້ຄວາມຈິງແມ່ນຢູ່ວ່າຕອນຍັງນ້ອຍອະ ເພິ່ນກອດເພິ່ນຫອມ ແຕ່ຍັງນ້ອຍໆ ຕັ້ງແຕ່ນ້ອງໃຫຍ່ຂຶ້ນມາຍັງບໍ່ເຄີຍກອດເພິ່ນ ແລ້ວກໍຍັງບໍ່ໄດ້ເຄີຍເຫັນໜ້າ ເຫັນແຕ່ໃນໂທລະສັບ. ຄວາມໝາຍເຮົາ ມັນຍັງ ຕອນນັ້ນມັນບໍ່ຍັງມີຄວາມຮູ້ສຶກຫຍັງດອກເນາະ ຍັງບໍ່ທັນຈັກຫຍັງເດ້ ຍັງນ້ອຍເດ້. ແຕ່ວ່າໃຫຍ່ມານີ້ກະພໍໄດ້ແຕ່ເຫັນພໍ່ແມ່ໃນໂທລະສັບ. ໂດຍ. ຈາກກັນຍ້ອນຄວາມຈົນນີ້ແຫຼະເນາະ ຍ້ອນຄວາມລຳບາກ ມັນ ໂດຍ ມັນເຮັດໃຫ້ບໍ່ໄດ້ຢູ່ນຳກັນ ກໍຢູ່ເປັນ 10 ປາຍປີ ປະ ບໍ່ແມ່ນເພິ່ນຊິຢູ່ພຸ້ນເລີຍບໍ່ ຫຼືຈັ່ງໃດ ຍັງຊິມາຢູ່ບໍ່? ເພິ່ນຢາກມາຢູ່ ແຕ່ເພິ່ນບໍ່ມີເງິນມາ. ຄັນເພິ່ນໄດ້ເງິນ ບາງເທື່ອກໍເຈົ້ານາຍໂກງ ເພິ່ນໃຫ້ເທື່ອລະພັນສອງພັນ ເພິ່ນບໍ່ໃຫ້ ແບບເພິ່ນໂກງເອົາເງິນກະ ເພາະວ່າເຮົາບໍ່ມີບັດ ເຮົາຊິໄປເຮັດແບບໃດ ເຮົາກະໄດ້ເຮັດງານກໍ່ສ້າງຫັ້ນແຫຼະ. ໂອ້ຍ ກວ່າໃນໜັງອັນນີ້ພີ່ນ້ອງເອີຍເນາະ. ເຮັດງານຫຼາຍປີຢູ່ກໍຈິງ ແຕ່ວ່າຍັງຖືກເຈົ້ານາຍໂກງຄ່າແຮງແດ່ ອີ່ຫຍັງແດ່ຕ່າງໆ ມັນລະບໍ່ພໍຊິໄດ້ເນາະ. ໂດຍ. ເອົ້າ ພີ່ນ້ອງ ຊ່າງວ່າແທ້. ຄັນວ່າມັນເກັບໄດ້ແດ່ນີ້ ຢ່າງໜ້ອຍເດືອນລະ ປີໜຶ່ງຊະ ປີລະ 4-5 ໝື່ນນີ້ຍັງບໍ່ໄດ້ນີ້ 10 ປີມັນກໍ 4-5 ແສນບາດແລ້ວເດ້ພີ່ນ້ອງ ຄັນເກັບໄດ້. ແຕ່ວ່ານ້ອງເພິ່ນບໍ່ມີຮອດເງິນມາບ້ານຊ້ຳ ມັນຢູ່ປໍ 10 ປີ ໄລຍະເວລາມັນບໍ່ແມ່ນນ້ອຍໆເດ້ພີ່ນ້ອງ ບໍ່ແມ່ນລາວຫຼົງທາງກັບບ້ານກັບຫຍັງແລ້ວບໍ່ຈັກນີ້. ຈື່ຢູ່ດອກເນາະ. ໂດຍ ຈື່ຢູ່ ແຕ່ເພິ່ນກໍວ່າຢາກມາຢູ່ ແຕ່ໄດ້ເງິນບາດໃດກໍມີແຕ່ວ່າ ຫົວໜ້າໃຫ້ ມີແຕ່ວ່າໃຫ້ອັນ 2000 20000 ແບບນີ້ ເພິ່ນແບບເພິ່ນໂກງ ບາງເທື່ອກໍບໍ່ໃຫ້ເລີຍ. ແຕ່ລາວກໍຍັງຢູ່ ຄືບໍ່ຍ້າຍ? ຄັນຊິຍ້າຍກໍເຮົາບໍ່ມີບັດກໍໄປບໍ່ໄດ້ຄືເກົ່າ ເຮົາບໍ່ມີເງິນພ້ອມ ເຮົາກໍຈຳໃຈໄດ້ເຮັດຢູ່ຫັ້ນ. ຄວາມໝາຍເຮົາເລືອກບໍ່ໄດ້ນະ. ໂດຍ ເລືອກບໍ່ໄດ້. ຄົນໄປຄາວແຕ່ກີ້ມັນກໍໄປ ຄືໄປຢູ່ງານ ໂອ້ ຫຼາຍຢ່າງຢູ່ພີ່ນ້ອງ ເບົາລີກໍພໍຮູ້ລະບົບຢູ່ ແຕ່ຊ່ວງເຮົາໄປແຕ່ກີ້ກໍ ກໍໄດ້ແຕ່ໂທຫາກັນ ເຈົ້າກໍໄດ້ຕິ. ໂດຍ ຢູ່ພໍ່ເຖົ້າແມ່ເຖົ້າກໍອາຍຸຫຼາຍແລ້ວ? ຫຼາຍແລ້ວ ເພິ່ນກໍເຖົ້າລະ ພໍ່ເຖົ້າກໍຊິປະມານຊິຮອດ 80 ແລ້ວ. ປາດໂທ້ ແມ່ເຖົ້າກໍຊິ 70 ແລ້ວ. ນີ້ເນາະ ໂທລະສັບພໍມີຕິດຕົງຕິດຕໍ່ໄດ້ຢູ່ຕິ ເຈົ້າກັນພໍມີໂທລະສັບຢູ່ເນາະ? ໂດຍ. ເບິ່ງໃຫ້ອ້າຍເບິ່ງໄດ້ບໍ່? ເປັນແນວໃດ ໂທລະສັບລຸ້ນຫຍັງ? ມັນກໍເພແລ້ວ ທາງນີ້ມັນກໍແຕກເບິດແຫຼະ. ຂໍໂທດເດີ. ໂດຍ ໄອໂຟນໄດ໋ນີ້ພີ່ນ້ອງ. ຊື້ອັນຕໍ່ເຂົ້າມາ. ເທົ່າໃດນີ້ເຈົ້າຊື້ມານີ້? ຊື້ຕໍ່ເຂົ້າມາກໍລ້ານໜຶ່ງ. ລ້າວບໍ່ເລີຍ? ເປັນຂອງ ຄັນວ່າຖືກນ້ຳຖືກຝົນກໍແມ່ນຮຽບຮ້ອຍເລີຍນະນີ້. ໂດຍ. ໄອໂຟນຫຍັງນີ້ລະ? 11. ໄອໂຟນ 11. ໂອເຄ ໂອເຄ ແຕ່ວ່າລະວັງຖືກລະອອງຝົນລະອອງນ້ຳເດີ ຮຽບຮ້ອຍໄດ້ຫະ. ບໍ່ໄດ້ເລີຍພີ່ນ້ອງເອີຍ ເນາະ ຊີວິດຄົນເຮົາມັນຄືເປັນຈັ່ງຊີ້. ກໍມີແຕ່ຈັກໜ່ອຍຊິເມືອເບິ່ງເຮືອນນ້ອງເພິ່ນວ່າເປັນແນວໃດພີ່ນ້ອງ ແລ້ວຈັ່ງຄ່ອຍລົມກັນອີກເທື່ອໜຶ່ງເນາະ. ກິນເຂົ້າມາແລ້ວບໍ່? ຍັງ. ຍັງບໍ່ໄດ້ກິນຮອດເຂົ້າມາຊ້ຳ. ໂດຍ. ໂອ້ຍ ພີ່ນ້ອງເອີຍເນາະ ເງິນ 10 ພັນຊື້ຫຍັງກິນໄດ້ຕິ? ບໍ່ຮູ້. ໝູປີ້ງກໍໄມ້ລະ 7000 ບໍ່ດຽວນີ້? ໂດຍ. ໃຫ້ຊິວ່າໝູໄມ້ໜຶ່ງກະ ແລະເຂົ້າໜຽວ 3000 ໃຜຊິຂາຍ? ເພິ່ນບໍ່ໄດ້ຂາຍເຂົ້າ ເພິ່ນບໍ່ໄດ້ຂາຍເຂົ້າໜຽວເທື່ອ. ເອົາ ກໍມາລົມນຳນ້ອງເພິ່ນປະມານນີ້ກ່ອນພີ່ນ້ອງ ແລ້ວກໍມັນຊິຄ່ຳ ນີ້ມັນກະເວລາກໍລ່ວງເລີຍແຫຼະພີ່ນ້ອງເນາະ. 5 ໂມງກວ່າ ຊິທະລຸ 4 ໂມງ ເອີຍ 13 ຊິ 15 ນາລິກາ ຊິຮອດ 16 ຊິຮອດ 4 ໂມງລະເນາະ. ເພິ່ນເອີ້ນບ້ານຫຍັງນີ້ ບ້ານເຈົ້າ? ບ້ານນາໂພ. ບ້ານນາໂພ. ໂດຍ. ບ້ານໃຫຍ່ບໍ່? ກະໃຫຍ່ຢູ່. ໃຫຍ່ ໃຫຍ່ຢູ່. ໂດຍ. ໂອເຄ ໂອເຄ ພີ່ນ້ອງ ຝົນຕົກພ້ອມໄດ໋ກີ້ນີ້ນະ ສາເຈົ້າກໍຕາກຝົນ. ໂດຍ. ດີແຕ່ວ່າມັນຕົກແບບວ່າຕົກແລ່ນຫາບໄປນະພີ່ນ້ອງ ມັນກະ ມັນຕົກບໍ່ແຮງປານໃດພີ່ນ້ອງເອີຍເນາະ. ບໍລີມີໂອກາດມານຳບ່າວຍາວ ມາກັບສອງຄົນນີ້ ຄຸ້ນໆໜ້າເພິ່ນຢູ່ບໍ່ ຜູ້ນີ້? ຄຸ້ນຢູ່. ຄຸ້ນຢູ່. ຄືເຄີຍເຫັນ. ຄືເຄີຍເຫັນຢູ່. ໄປ ເອົາແຫຼະ ມັນກະ ເຮົາກະສົມຄວນແກ່ເວລາ ດຽວຊິເມືອຢາມເຮືອນເຈົ້າເດີ. ໂດຍ. ອາດຊິມາສົ່ງແລ້ວເມືອຢາມເບິ່ງວ່າຢູ່ກິນກັນແນວໃດນະພີ່ນ້ອງ. ໂດຍ. ແລ້ວກໍຈັ່ງຄ່ອຍວ່າກັນ ຈັ່ງໃດກໍໄດ້ ພໍມີຫຍັງ ພໍອ້າຍຊ່ອຍຫຍັງໄດ້ບໍ່ ກໍຈັ່ງຄ່ອຍວ່າກັນເນາະ. ໂດຍ. ກະບໍ່ໄດ້ມາດົນແລ້ວ ບໍລີທາງພີ້ກໍໄດ້ ພີ່ນ້ອງເອີຍ ນ້ອງກິບ ນ້ອງກິບເນາະ. ໄປ ດຽວໄປ ເຄັດເດ້ບໍ່ຈັກຫາ ຄ່ອຍໆ. ມາກັບປະທານ ພີ່ນ້ອງ ເບິ່ງດູ ເຊົາກ່ອນ ແປັບໜຶ່ງ ແປັບໜຶ່ງ ຈະມາມຶນແຂ້ງ. ນີ້ມາກັບບ່າວຍາ ສອງຄົນມື້ນີ້ກໍໄດ້ ພີ່ນ້ອງເອີຍເນາະ. ເດີ ພີ່ນ້ອງ. ຫຸ່ນຫ່ຽວໆຄືກັນຢູ່ເດ້ ນ້ອງມັນກໍຫຍັບໄປໃກ້ໆກັນດູ. ພໍ່ກັບລູກໄດ້ຢູ່ບໍ່? ຜູ້ນີ້ພຽງບ່າເນາະ. ເມື່ອຍບໍ່? ເມື່ອຍ. ບໍ່ວ່າແຫຼະ ກໍເມື່ອຍແທ້ແຫຼະ ນີ້ກໍໄດ້ ເຮັດຈັ່ງໃດນີ້? ອັນນີ້ກໍເຂົ້າໄປອີກບ້ານໜຶ່ງນີ້ ນີ້ກໍໄດ້. ຫຍັບໄປຈັກໜ່ອຍນີ້ກໍປ່າຊ້ານີ້ ອ້າຍເບິ່ງ. ແມ່ນ ຫຍັບລົງນີ້ກໍເປັນປ່າຊ້າແບບຕິດກັບທາງເລີຍ. ແຕ່ລົດອ້າຍໄປໄດ້ຢູ່ບໍ່ລະ ຫຼືຈັ່ງໃດນີ້? ໄດ້ ມັນເປັນທາງແບບນີ້ເຂົ້າເລີຍ. ຢ້ານວ່າ ແຕ່ວ່າມັນກໍຫາກະແດດນີ້ນະ ພີ່ນ້ອງ. ສອງມື້ເນາະ. ແມ່ນ ຊ່ວງໜຶ່ງນະກະຝົນລິນໆ. ໄປ ໄປເອົາຂຶ້ນລົດອ້າຍເດີ ອ້າຍເມືອ ຊິໄປເມືອສົ່ງ. ໄປ ຍ່າງໄປລົດອ້າຍພຸ້ນລະ ໄປ. ພີ່ນ້ອງຍັງມຶນ ຈຶ່ງໆກ່ອນກໍໄດ້ ເກີບກໍຂາດ ຊັ້ນບໍ່ຈັກ ຂໍໂທດ ຂໍໂທດ. ໂດຍ. ຂໍໂທດພີ່ນ້ອງ ຄຸຍໄປແລ້ວເກີບກໍໄດ້ ໂອ້ຍ ລອກໄປແລ້ວ ລອກໄປແລ້ວ. ເນາະ ກໍບໍ່ມີຜູ້ບ່າວໃຈດີແດ່ບໍ່ ພໍລະຂຶ້ນລົດຂຶ້ນຫຍັງໄປສົ່ງແດ່ເຮີ້ຍ ເຫັນວ່າກໍໄດ້ ບະ ຊ່ວງອ້າຍເປັນ ບໍ່ເວົ້າດອກເນາະ ຍາວ ບໍ່ ນ້ຳໃຈຫັ້ນນະ ນ້ຳໃຈຫັ້ນນະ ມັນຕ້ອງມີຢູ່ຕິ. ມັນຕ້ອງແນວນັ້ນໄປ. ຊ່ອຍແດ່ ເຫັນວ່າກໍໄດ້. ໜັກແທ້ຍັງນ້ອງນີ້ ເຄື່ອງ. ໂອ້ ໜັກເຕີບເລີຍ. ຢ່າໄປເປີດເດ້ ຈັກມີຫຍັງແດ່ເດ້. ມີເບິດແລ້ວເນາະ. ສາລະພັດໄດ້ຕິ. ເສື່ອມໝົດແລ້ວ. ຮະ? ເສື່ອມແລ້ວກໍຢອດໄປ. ໂອ້ຍ ລາຍເຫັນບໍ່? ໂອ້ ມີຄູ່ມີຄາຍເດ້ ບໍ່ດີເລີຍ. ພີ່ນ້ອງເອີຍ ມັນຄວາມໝາຍວ່າມັນຫາກະແຫ້ງ ມັນແດດຊື່ໆເດ້ນີ້ພີ່ນ້ອງ. ຖ້າກໍລະນີວ່າໄອ້ຝົນລິນນີ້ເອົາເລື່ອງຢູ່ເດ້ນີ້ ທາງນີ້ກະຖືວ່າສົມຄວນຢູ່. ພີ່ນ້ອງ ພີ່ນ້ອງ ສັດເນາະ. ໂຊກດີເດີຍາວ. ໂດຍ ໂດຍ ໂດຍ. ໂຊກດີ. ໄປປະກັນເດີ. ປີໜ້າເຈີກັນ. ໄປໄທກ່ອນ. ມັນຊິປະມານນີ້ແຫຼະ ຄົນບ້ານເຮົາແຕ່ກ່ອນ. ເອົາເບິ່ງ ຖ່າຍລົງຮູບ ຖ່າຍລົງຮູບສະຕໍຣີກ່ອນ. ຜູ້ໃດຍັງຢາກໄດ້ຢູ່ເດ້ ເບິ່ງກວ່າ. ໄປໄທກ່ອນເດີພີ່ນ້ອງເອີຍ ໄປເຈີກັນ. ໄປສູ້ຕໍ່ຢູ່ເມືອງກຸງບໍ່? ເອົາແລ້ວ ເອົາຂຶ້ນລົດ ເອົານ້ອງຂຶ້ນລົດ ນ້ອງເພິ່ນຂຶ້ນລົດຊະ. ໄປ ໂອເຄ ດຽວໄປເຈີກັນຢູ່ເຮືອນນ້ອງເພິ່ນ ມັນແດດແຮງນີ້ ພີ່ນ້ອງ ກໍປ່ຽງໆ ດຽວກໍຈັ່ງວ່າກັນ ດຽວຊິໄປສົ່ງນ້ອງເພິ່ນຢູ່ເຮືອນ ດຽວຈັ່ງເມືອເບິ່ງເຮືອນນ້ອງເພິ່ນນຳກັນວ່າຢູ່ກັນລຳບາກສ່ຳໃດ ຈັ່ງໃດ. ໄປໆ ພີ່ນ້ອງໄປ.